ດວງຈັນເປັນບໍລິວານຂອງໂລກພຽງດວງດຽວ, ເຊິ່ງມີຂະໜາດເສັ້ນຜ່າໃຈກາງ 3,476 ກິໂລແມັດ ແລະ ມີພື້ນຜິວທີ່ເປັນຂອງແຂງເຕັມໄປດ້ວຍຫຼຸມອຸກກາບາດ ແລະ ດວງຈັນຈະບໍ່ມີແສງສະຫວ່າງໃນຕົວເອງ, ແຕ່ແສງທີ່ເຮົາເບິ່ງເຫັນນັ້ນ ເປັນແສງອາທິດທີ່ສະທ້ອນຈາກພື້ນຜິວຂອງດວງຈັນ ແລະ ໃນດວງຈັນຈະບໍ່ມີຊັ້ນບັນຍາກາດປົກຫຸ້ມ, ຈຶ່ງມີສາເຫດໃຫ້ພື້ນຜິວຂອງດວງຈັນເຕັມໄປດ້ວຍຫຼຸມອຸກກາບາດຫຼາຍທີ່ສຸດ, ທັງຂະໜາດໃຫຍ່ ແລະ ຂະໜາດນ້ອຍ. ພື້ນຜິວຂອງດວງຈັນ. ພື້ນຜິວຂອງດວງຈັນນັ້ນເຕັມໄປດ້ວຍຫຼຸມອຸກກາບາດ ແລະ ຖືກຕັ້ງຊື່ຕາມນັກວິທະຍາສາດທີ່ມີຊື່ສຽງໃນອະດີດ. ບໍລິເວນທີ່ຮູ້ຈັກກັນດີເທິງດວງຈັນ ຖືກເອີ້ນວ່າມາເລ, ເຊິ່ງໃນພາສາລາຕິນແປວ່າທະເລ. ເຮົາສາມາດເບິ່ງເຫັນຫຼຸມອຸກກາບາດເປັນສີຄຳດຳ, ເຊິ່ງເອີ້ນວ່າທາດແຫຼວເທິງດວງຈັນ. ຈາກການສຶກສາໂຄງສ້າງພາຍໃນດວງຈັນ ເຮັດໃຫ້ເຮົາຮູ້ວ່າ ໂຄງສ້າງພາຍໃນດວງຈັນຈະປະກອບມີສີ່ພາກສ່ວນຄື ສ່ວນເປືອກນອກຂອງດວງຈັນມີຄວາມໜາປະມານ 60 ເຖິງ 100 ກິໂລແມັດ. ສ່ວນຊັ້ນແມນເທິລຂອງດວງຈັນມີຄວາມໜາປະມານ 800 ກິໂລແມັດ. ແກ່ນຊັ້ນໃນຂອງດວງຈັນທີ່ເປັນຂອງແຂງປະກອບດ້ວຍເຫຼັກເປັນສ່ວນໃຫຍ່ ທີ່ມີອຸນຫະພູມເຖິງ 1.500 ອົງສາເຊ ແລະ ມີລັດສະໝີປະມານ 350 ກິໂລແມັດ. ແກ່ນຊັ້ນນອກຂອງດວງຈັນທີ່ເປັນຫີນແຫຼວ ຫຼື ພາສຕິກ ປະກອບດ້ວຍເຫຼັກເປັນສ່ວນໃຫຍ່ ມີລັດສະໝີປະມານ 500 ກິໂລແມັດ. ຫີນເທິງດວງຈັນສ່ວນຫຼາຍມີອາຍຸ 3,000 ເຖິງ 4,600 ລ້ານປີ. ຫີນເທິງດວງຈັນຈະປະກອບມີສາມຊະນິດຄື ຫີນແບກຊາຍ ເປັນຫີນທີ່ເປັນເປືອກຂອງດວງຈັນໃນຍຸກທຳອິດທີ່ຖືກລວບລວມຈາກເສດອຸກກາບາດທີ່ເຄື່ອນທີ່ກະທົບໃສ່ພື້ນຜິວດວງຈັນ. ຫີນບາຊອນ ເກີດຈາກລາວາເຢັນຕົວ ເຊິ່ງເຕັມໄປດ້ວຍຟອງກາສ. ຫີນອານອນເທີໄຊ ເປັນຊິ້ນສ່ວນຂອງເປືອກຂອງດວງຈັນໃນຍຸກທຳອິດ.